ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສາຍທາງບັນເທີງກັບລາຍການວຽງຈັນມິວສິກ ຈາກທາງໂທລະພາບແຫ່ງຊາດລາວ ເຊັ່ນເຄີຍເນາະ. ກັບໄລຍະນີ້ ເພັດອຸດົມຈະນຳພາທ່ານນັ້ນມາຮັບຮູ້ກ່ຽວກັບການກ້າວເຂົ້າສູ່ວົງການເພງ, ກ້າວເຂົ້າສູ່ວົງການບັນເທີງຂອງສິນລະປິນລາວ ຫຼາກຫຼາຍຄ້າຍເພງ, ແນະນຳທ່ານນັ້ນໄດ້ຮັບຮູ້ຈັກກັບໄລຍະນີ້ ຖືວ່າຫຼາຍຄົນນັ້ນກະຮຽກຮ້ອງຕ້ອງການມາເນາະ, ຢາກຈະໃຫ້ສຳພາດໜຸ່ມເຈມ ປານີ ເຈົ້າຂອງສຽງເພງເຫດຜົນທີ່ຈາກໄປ. ປັດຈຸບັນນີ້ເນາະ ອອກຊິງເກິນໃໝ່ລ່າສຸດມາແລ້ວເນາະ, ເຊິ່ງເປັນບົດເພງໃໝ່ເລີຍກັບບົດເພງນີ້ ຮ້ອງໄຫ້ໃສ່ໜ້າເຟສ. ຜູ້ໃດທີ່ເປັນແຟນເພງຂອງໜຸ່ມເຈມ ປານີເນາະ, ມື້ນີ້ພວກເຮົາຈະມາຮັບຮູ້ກັນກ່ຽວກັບຜົນງານເພງໃໝ່ນີ້ ແລະກະຜູ້ໃດທີ່ຄອງຄອຍເນາະ ຢາກຈະຮັບຊົມຮັບຟັງຜົນງານເພງຂອງໜຸ່ມເຈມ ກໍຖືວ່າອອກມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນແລ້ວ. ສະນັ້ນມື້ນີ້ເນາະ ໜຸ່ມເຈມໄດ້ມີໂອກາດມາຮ່ວມສຳພາດກັບລາຍການຂອງພວກເຮົາ, ພວກເຮົາຈະແນະນຳທ່ານໄດ້ຮັບຮູ້ກັນຕື່ມອີກກັບຜົນງານເພງໃໝ່ລ່າສຸດ ວ່າມີຄວາມສະດວກ ຄວາມຫຍຸ້ງຍາກຈັ່ງໃດເນາະ ໃນການຜະລິດອອກມາໃຫ້ແຟນເພງນັ້ນໄດ້ຮັບຊົມຮັບຟັງກັນ. ປັດຈຸບັນນີ້ເນາະ ໜຸ່ມເຈມຢູ່ຂ້າງໆເພັດອຸດົມກັນແລ້ວ, ມາທຳຄວາມຮູ້ຈັກພ້ອມໆກັບທີມງານລາຍການຂອງພວກເຮົາເລີຍ. ສະບາຍດີ. ເຈົ້າ ສະບາຍດີ. ຕ້ອນຮັບສູ່ລາຍການວຽງຈັນມິວສິກ. ເຈົ້າ. ຖືວ່າເປັນຄັ້ງທີສອງທີ່ວ່າໜຸ່ມເຈມມາຮ່ວມສຳພາດກັບລາຍການຂອງພວກເຮົາ. ແມ່ນໆ. ຄັ້ງທຳອິດກະແນະນຳໂຕຢ່າງເປັນທາງການເນາະ ກັບບົດເພງເຫດຜົນທີ່ຈາກໄປ ເຊິ່ງເປັນບົດເພງທຳອິດເລີຍຂອງໜຸ່ມເຈມ. ແມ່ນ. ຢ່າງເປັນທາງການອີກຄັ້ງໜຶ່ງເນາະ ແນະນຳໂຕກັບມິດຮັກແຟນລາຍການຂອງພວກເຮົາກັນກ່ອນ. ສະບາຍດີ, ຂ້າພະເຈົ້າເຈມ ປານີເດີ, ນັກຮ້ອງຈາກຄ້າຍເພງທີເຄຊາວລາວ, ເຈົ້າຂອງຜົນງານເພງເຫດຜົນທີ່ຈາກໄປ ແລ້ວກະຮ້ອງໄຫ້ໃສ່ໜ້າເຟສເນາະ. ຖືວ່າເປັນເພງນີ້ກໍເປັນຊິງເກິນໃໝ່ຂອງເຈມທີ່ປ່ອຍແລ້ວ, ຫວັງວ່າຫຼາຍໆຄົນກໍອາດຈະໄດ້ຟັງແລ້ວເນາະ ສຳລັບຜົນງານເພງນີ້ເນາະ. ເຈົ້າ, ກໍຄືແຂກຮັບເຊີນຂອງພວກເຮົາເນາະ ເຈມ ປານີ, ຫຼາຍຄົນນັ້ນອາດຈະໄດ້ຮັບຮູ້ ແລະ ກໍຮັບຊົມຮັບຟັງເນາະ ສຽງເພງຂອງໜຸ່ມເຈມຄົນນີ້ ຖືວ່າສ້າງກະແສຮືຮາເນາະ ໃຫ້ແຟນເພງຫຼາຍພໍສົມຄວນ. ຫຼັງຈາກທີ່ປ່ອຍບົດເພງເຫດຜົນທີ່ຈາກໄປ ກໍຖືວ່າໄດ້ຮັບກະແສຕອບຮັບທີ່ດີຈາກແຟນເພງ. ແມ່ນໆ. ເຈົ້າ. ແມ່ນໆ. ມື້ນີ້ພວກເຮົາຈະມາຮັບຮູ້ກັນເນາະ ກ່ຽວກັບການຜະລິດສຽງເພງໃໝ່ລ່າສຸດເລີຍເນາະ ກັບບົດເພງຮ້ອງໄຫ້ໃສ່ໜ້າເຟສ. ແຕ່ວ່າກ່ອນທີ່ຈະມາຮັບຮູ້ເນາະ ກັບການຂຽນເພງນີ້ ຫຼືວ່າການຜະລິດເພງນີ້ ຖາມຄືນກັນກ່ອນເນາະ ຫຼັງຈາກທີ່ປ່ອຍເພງເຫດຜົນທີ່ຈາກໄປແລ້ວ ເປັນຈັ່ງໃດໄລຍະນັ້ນກັບສຽງຕອບຮັບຈາກແຟນເພງ? ເຈົ້າເນາະ, ກໍຖືວ່າຜົນຕອບຮັບດີພໍສົມຄວນເນາະ ສຳລັບການເຮັດຜະລິດຜົນງານເພງອອກມາເນາະ, ກະຮູ້ສຶກວ່າມີການປ່ຽນແປງເລີ່ມຕັ້ງແຕ່ເຈມໄດ້ກ້າວເຂົ້າສູ່ເປັນນັກຮ້ອງ ນັກສິລະປິນ ສັງກັດຢູ່ຄ້າຍເພງທີເຄ ແລ້ວກະມີເປັນຊິງເກິນທຳອິດທີ່ເຈມໄດ້ແຕ່ງຂຶ້ນມາ ກໍຄືເພງເຫດຜົນທີ່ຈາກໄປເນາະ. ເຈົ້າ. ກໍຮູ້ສຶກວ່າມີການປ່ຽນແປງຫຼາຍ ແລ້ວກະມີເອັຟຊີ ຫຼືວ່າຄົນຮູ້ຈັກເຈມຫຼາຍຂຶ້ນເນາະ. ເຈົ້າ. ເຖິງຮອດປັດຈຸບັນນີ້ກະມີຜົນງານເພງໃໝ່ທີ່ປ່ອຍໄປໃຫ້ແຟນເພງໄດ້ຮັບຊົມຮັບຟັງ. ເຈົ້າ. ກໍຖືວ່າມີການປ່ຽນແປງຫຼາຍຂຶ້ນກັບການດຳລົງຊີວິດຂອງເຮົາ. ແມ່ນ. ເຮັດໃຫ້ຄົນຮັບຮູ້ເຮົາຫຼາຍຂຶ້ນ ແລະ ກໍມີງານຫຼາຍຂຶ້ນ ຫຍັງປະມານນີ້. ແມ່ນໆໆ. ກັບຜົນງານເພງທຳອິດ ເຊິ່ງກໍເປັນບົດເພງທີ່ເຮົາແຕ່ງເອງເລີຍ. ແມ່ນໆໆ. ກໍຖືວ່າແຟນເພງນັ້ນໃຫ້ການຕ້ອນຮັບທີ່ດີ. ຫ່າງກັນດົນບໍ່ນີ້ ກັບບົດເພງເຫດຜົນທີ່ຈາກໄປ ກັບບົດເພງຮ້ອງໄຫ້ໃສ່ໜ້າເຟສນີ້ ຫາກໍປ່ອຍ? ໂອ້ ເກືອບວ່າເປັນປີ ປີປາຍເນາະ. ໂອ້ ທີ່ວ່າຫ່າງກັນ. ເຈົ້າ. ເນື່ອງຈາກວ່າເຈມກະມີທຸລະກິດແດ່ ເຮັດ ເຈົ້າ ທຸລະກິດເພື່ອຫາເງິນຫາຄຳແດ່ ແລ້ວກະເຮັດເພງແດ່. ເຈົ້າ. ກໍເລີຍມັນຢາກຊ້າໜ້ອຍໜຶ່ງ. ຖືວ່າໄລຍະຫ່າງຫາຍໄປນັ້ນ ໄປເຮັດທຸລະກິດສ່ວນຕົວຫຍັງປະມານນີ້. ແມ່ນໆໆ. ແລ້ວກໍກະກຽມເພງໄວ້ຢູ່ຫຍັງປະມານນີ້. ແມ່ນໆໆ. ເຈົ້າ. ຕື່ນເຕັ້ນບໍ່ນີ້ ກັບການມາຈັບໄມຮ້ອງເພງອີກຄັ້ງໜຶ່ງນີ້ ກັບຜົນງານເພງທີສອງ? ເນາະ ກໍຖືວ່າຫຼັງຈາກທີ່ວ່າຫ່າງຫາຍກັນກະດົນນານພໍສົມຄວນເນາະ ກໍຖືວ່າກັບມາປ່ອຍຜົນງານເພງໃໝ່ນີ້ ແລ້ວກະມີອອກງານ ເຈມໄດ້ຮັບງານຫຼາຍງານ ກໍຖືວ່າຮູ້ສຶກວ່າຕື່ນເຕັ້ນຫຼາຍເນາະ. ເຈົ້າ. ຜົນງານເພງໃໝ່ນີ້ ແຟນເພງໃຫ້ການຕ້ອນຮັບດີບໍ່ ກັບຜົນງານເພງນີ້ເຮົາປ່ອຍອອກໄປ? ກໍຖືວ່າດີພໍສົມຄວນເນາະ ກໍຖືວ່າປ່ອຍໄປໄດ້ປະມານເດືອນກວ່າໆ ເດືອນປາຍ. ເຈົ້າ. ແຕ່ວ່າຕອນນີ້ກະແສຜົນຕອບຮັບກໍຄືເບິ່ງໄດ້ ເຫັນໄດ້ວ່າມີກະແສຜົນຕອບຮັບດີຫຼາຍ. ຖືວ່າຍອດວິວກໍມີການເພີ່ມຂຶ້ນເລື້ອຍໆ ປະມານນີ້. ຍອດວິວກໍມີການເພີ່ມຂຶ້ນເລື້ອຍໆ ແລ້ວກໍ ເຈົ້າ ມີຄົນທັກມາ ຮູ້ຈັກມາຫຼາຍຂຶ້ນຫັ້ນນະ. ເຈົ້າ. ກັບບົດເພງນີ້ເຈມແຕ່ງເອງເລີຍ. ເຈົ້າ. ເຈົ້າ. ເປັນຈັ່ງໃດກັບບົດເພງນີ້? ຜົນງານເພງທີສອງນີ້ກໍເປັນເພງທີ່ເຈມແຕ່ງ ແລ້ວກໍ ເຈົ້າ ມີອາຈານເປັນຜູ້ຊ່ວຍ. ອໍ. ອາຈານເປັນຜູ້ຮຽບຮຽງໃຫ້. ເຈົ້າ. ເຈົ້າ. ກໍຖືວ່າອາຈານ ກັງ ມະຫາວົງ. ອໍ ເນາະ. ເຈົ້າ ເຈົ້າ. ຢາກໃຫ້ແຟນເພງຮັບຮູ້ເຖິງຫຍັງເພງນີ້? ເຮົາສື່ຄວາມໝາຍຫຍັງໃຫ້ແຟນເພງນັ້ນໄດ້ຮັບຮູ້? ສຳລັບຄວາມໝາຍຂອງເພງຮ້ອງໄຫ້ໃສ່ໜ້າເຟສນີ້ເນາະ ກໍຖືວ່າເຈມໄດ້ເກັບກຳ ຫຼືວ່າຈາກການຈິນຕະນາການຊີວິດຄວາມເປັນຈິງ ຈາກທາງອອນລາຍ ທາງໂຊຊຽວເນາະ ຖືວ່າຜູ້ບ່າວຜູ້ສາວມັກຮັກກັນທາງ ໂຊຊຽວ ເຈມກໍເລີຍໄດ້ເອົາຈາກຊີວິດຄວາມເປັນຈິງໂຕນີ້ມາແຕ່ງເປັນເນື້ອເພງເນາະ ມາຂຽນເປັນເນື້ອເພງ. ທີ່ຈິງແມ່ນເຈມກໍບໍ່ເຄີຍໄດ້ພໍ້ ເຈົ້າ ຄວາມຮັກ ເພາະວ່າເຈມກໍບໍ່ຄ່ອຍມີຄວາມຮັກ. ອາດຈະໄດ້ຍິນຫຼາຍໆຄົນເວົ້າເປັນໝູ່ຄູ່ບໍ ຊິປະສົບການຕົວຈິງ ຫຼືວ່າຕິດຕາມເບິ່ງເຟສບຸກບໍ ຂອງຫຼາຍໆຄົນ ຫຍັງປະມານນີ້. ສ່ວນຫຼາຍກະເຈມຕິດຕາມເບິ່ງຈາກຊີວິດຄວາມເປັນຈິງ ຈາກຜູ້ບ່າວຜູ້ສາວ ເຈົ້າ ທີ່ວ່າຮັກກັນທາງໂຊຊຽວ ເຈົ້າ ຊີ້ນະ ທາງສື່ອອນລາຍຫຍັງປະມານນີ້. ແມ່ນ ກໍຄືແບບວ່າຜູ້ບ່າວຄົນໜຶ່ງເຄີຍແອບຮັກແອບປື້ມກັບຜູ້ສາວຄົນໜຶ່ງທາງ ເຈົ້າ ໂຊຊຽວນີ້ແຫຼະ ທາງ ເຈົ້າ ເຟສບຸກ ເຈົ້າ ແລ້ວກໍຜູ້ສາວຄົນໜຶ່ງກໍເຄີຍໃຫ້ຄວາມຫວັງປະມານນີ້ ແລະສຸດທ້າຍຜູ້ສາວກັບໄປມີຜູ້ບ່າວໃໝ່ ສຸດທ້າຍ ຈາກທີ່ເຄີຍລົມກັນຢູ່ທາງເຟສບຸກ ແມ່ນໆ ຫຍັງປະມານນີ້ ກໍເລີຍໄດ້ມາເພງ ເປັນເພງຮ້ອງໄຫ້ໃສ່ໜ້າເຟສ ຫຍັງປະມານນີ້. ແມ່ນ ບາງຄູ່ກໍສົມຫວັງ ບາງຄູ່ກໍຜິດຫວັງ ແມ່ນໆ ກັບການລົມກັນເນາະ ແມ່ນແລ້ວ ຜ່ານທາງສື່ອອນລາຍ. ສະນັ້ນກໍຂໍໃຫ້ມີຄວາມຈິງໃຈຕໍ່ກັນເນາະ ເວລາທີ່ຈະລົມກັນ ຫຼືວ່າຄົບຜູ້ໃດຜູ້ໜຶ່ງ ແມ່ນໆ ຄວາມຮັກຂອງທ່ານນັ້ນຈະສົມຫວັງເນາະ ບໍ່ວ່າຈະເປັນທັງຍິງຫຼືວ່າຊາຍກໍຕາມ. ແມ່ນລະ ຫຼັງຈາກທີ່ປ່ອຍບົດເພງນີ້ອອກໄປ ເປັນຢ່າງໃດກັບການຕ້ອນຮັບຈາກແຟນເພງ? ອໍ ສຳລັບກະແສຕອບຮັບກໍຖືວ່າດີພໍສົມຄວນເນາະ ຫຼັງຈາກທີ່ເຈມໄດ້ປ່ອຍໄປຜົນງານເພງໜຶ່ງ ກໍຄືເພງເຫດຜົນທີ່ຈາກໄປ ເຈົ້າ ແລ້ວກໍຫ່າງຫາຍກັນຫຼາຍ ເກືອບເປັນປີ ກວ່າປີແລ້ວເນາະ. ເຈົ້າ ຖືວ່າເປັນເພງທີສອງນີ້ກໍຖືວ່າກະແສຜົນຕອບຮັບກໍຖືວ່າໂຮມໆກັນມາ ເຈົ້າ ອີກ ແມ່ນ ກໍຖືວ່າດີຂຶ້ນຕື່ມອີກລະດັບໜຶ່ງ ດີຂຶ້ນຕື່ມ ແມ່ນ ກັບການຕິດຕາມຂອງແຟນເພງ. ປັດຈຸບັນນີ້ເດເຈມ ນອກຈາກການຮ້ອງເພງ ເມື່ອກີ້ວ່າເຮັດທຸລະກິດສ່ວນຕົວນີ້ ເຮົາເຮັດຫຍັງຢູ່ໃສແດ່ ນອກຈາກການຮ້ອງເພງນີ້? ເຈມມີທຸລະກິດສ່ວນໂຕທີ່ວ່າ ເຈົ້າ ເຮັດ ກໍຄືເຮັດຢູ່ສູນດູແລສຸຂະພາບ. ອໍ ເຈົ້າ ຖືວ່າເຈມເປັນຝ່າຍໂຄສະນາ ເຈົ້າ ໂຄສະນາ ແລ້ວກໍປິດການຂາຍໃຫ້ລູກຄ້າ ກ່ຽວກັບຜະລິດຕະພັນໃດໜຶ່ງ ອີ່ຫຍັງປະມານນີ້. ແມ່ນໆ ເປັນ ເຈົ້າ ຜະລິດຕະພັນອາຫານເສີມ. ອໍ ກໍຄືບໍລິສັດກໍຢູ່ໄອເຕັກຊັ້ນ 6 ເນາະ. ເຈົ້າ ເປັນສູນດູແລສຸຂະພາບ. ເຈົ້າ ແມ່ນໆໆ ຂາຍອາຫານເສີມນີ້ແຫຼະ. ເປັນຈັ່ງໃດ ແມ່ນ ກັບການເຮັດວຽກແດ່ ຮ້ອງເພງແດ່ນີ້ ເຮົາແບ່ງເວລາຈັ່ງໃດແດ່? ເຈົ້າ ຖືວ່າເວລານີ້ກໍເກືອບບໍ່ທັນເນາະ ແຕ່ວ່າເຮົາມາຈາກບ້ານນອກ ເຮົາມາຈາກບ້ານນອກ ກໍເຂົ້າມາໃນເມືອງກໍຕ້ອງໄດ້ໃຊ້ເວລາ. ເຈົ້າ ຕ້ອງແບ່ງ ເພື່ອເອົາຕົວລອດ. ເຈົ້າ ເພື່ອໃຫ້ມັນໄດ້ຜົນ. ກໍຖືວ່າແບ່ງເວລາໃຫ້ລົງຕົວທີ່ສຸດ ທັງວຽກງານແດ່ກໍຕ້ອງເອົາໃຈໃສ່ເຮັດໃຫ້ລອດໜ້າທີ່ ແມ່ນໆ ທັງການຮ້ອງເພງ ສິ່ງທີ່ເຮົາມັກຮັກກໍພະຍາຍາມເຮັດໃຫ້ດີທີ່ສຸດ ຫຍັງປະມານນີ້. ແມ່ນໆ ໄລຍະໜຶ່ງຄືວ່າໄດ້ຍິນວ່າໄປແຂວງສາລະວັນກັບງານປະກວດຮ້ອງເພງ. ເຈົ້າ ເຈົ້າ ໄປງານຫຍັງຕອນນັ້ນ? ລ່າສຸດນີ້ກໍໄດ້ເປັນແຂກຮັບເຊີນ ເຈົ້າ ເນາະ ຖືວ່າໄປກັບລາຍການປະກວດຮ້ອງເພງສ່ອງຟ້າຫາດາວສີ ຢູ່ແຂວງສາລະວັນ ບ້ານເຮົາເອງຫັ້ນແຫຼະ. ເຈົ້າ ເຈົ້າ ກໍເລີຍເຈມມີໂອກາດ ເພິ່ນໄດ້ຮັບເຊີນໄປ ເຈົ້າ ຮ້ອງເພງໂຊ. ເຈົ້າ ເຈມກໍເລີຍໄດ້ໄປເນາະ ກໍດີໃຈຫຼາຍ ແລ້ວກໍ ເຈົ້າ ຮູ້ສຶກວ່າມີ FC ຫຼືວ່າພໍ່ແມ່ພີ່ນ້ອງຕ້ອນຮັບໄດ້ຢ່າງດີ. ເຈົ້າ ເຈົ້າ ຖືວ່າທາງບ້ານເຮົາເອງເລີຍ ທາງແຂວງສາລະວັນເລີຍ. ແມ່ນໆ ປະມານນີ້ ກໍມີແຟນໃຫ້ການຕ້ອນຮັບຢ່າງດີ. ແມ່ນໆໆ ກັບງານປະກວດຄັ້ງນັ້ນໄດ້ຫຍັງແດ່ເຮົາໄປ? ເຈົ້າ ສຳລັບສິ່ງທີ່ໄດ້ມາຈາກທີ່ວ່າເຈມມີໂອກາດໄດ້ໄປໂຊຮ້ອງເພງຢູ່ທີ່ສາລະວັນບ້ານເກີດຂອງເຈມເອງຫັ້ນແຫຼະ ກໍຄືໄດ້ມາກະມີຫຼາຍຢ່າງເນາະ ບໍ່ວ່າຈະເປັນການໃຫ້ກຳລັງໃຈຈາກພໍ່ແມ່ພີ່ນ້ອງທາງບ້ານຫັ້ນແຫຼະ. ເຈົ້າ ແລ້ວກະຄວາມອົບອຸ່ນທີ່ວ່າເຈມມີພະລັງສູ້ຕໍ່ໄປເນາະ. ເຈົ້າ ແລ້ວກະຫຼັກໆກໍຄືເຈມກະໄດ້ປັນນັກຮ້ອງຄົນໜຶ່ງທີ່ວ່ານັກຮ້ອງຜູ້ເຂົ້າປະກວດຫັ້ນແຫຼະ. ເຈົ້າ ເພິ່ນກະເປັນນັກຮ້ອງທີ່ມີຄວາມມັກຮັກຫຼາຍ ແລ້ວກະສຽງດີຫຼາຍ. ອໍ ເພິ່ນປະກວດຢູ່ຫັ້ນກະໄດ້ທີສາມ. ເຈົ້າ ມີທີໜຶ່ງ ທີສອງ ທີສາມ ແຕ່ວ່າທາງຄ້າຍ TK ຊາວລາວຂອງພວກເຮົາກະຮັບເຮັດເພງໃຫ້ກັບນັກຮ້ອງຜູ້ທີ່ໄດ້ທີໜຶ່ງ ແລ້ວກະທີສອງ. ອໍ ສ່ວນທີສາມເປັນຄົນທີ່ເຈມເອົາມາປັນເອງ. ສະແດງວ່າງານປະກວດສ່ອງຟ້າຫາດາວຢູ່ທີ່ແຂວງສາລະວັນ ແມ່ນແຫຼະ ທາງຄ້າຍ TK ເນາະ ໄປຈັດ ແລ້ວ ແມ່ນໆ ຈະເອົາຜູ້ທີ່ໄດ້ທີໜຶ່ງ ທີສອງ ແມ່ນໆ ມາເຂົ້າຄ້າຍ ແລ້ວກໍແຕ່ງເພງໃຫ້ ແລ້ວກໍອອກຊິງເກິນໃຫ້. ແມ່ນໆ ສຳລັບຄົນທີສາມມັນຈະບໍ່ໄດ້ເຮັດໃຫ້. ແມ່ນ ສະນັ້ນຄົນທີສາມແມ່ນເຈມອຸ້ມຊູ ແລ້ວກໍຮັບໃນການຜະລິດເພງໃຫ້. ແມ່ນ ແມ່ນລະ. ເປັນຈັ່ງໃດນີ້ກັບນັກຮ້ອງຜູ້ນີ້ ຄືວ່າຢາກເຮັດເພງໃຫ້ ແລ້ວກໍຢາກເອົາເພງໃຫ້? ກໍຮູ້ສຶກວ່າເຫັນຄວາມພະຍາຍາມຂອງເຂົາຫຼາຍ ແລ້ວກໍອີກຢ່າງເຂົາກໍເປັນຄົນບ້ານນອກຄືເຮົາຫັ້ນແຫຼະ ເຂົາເຈົ້າຕາມຫາຄວາມຝັນ ຮູ້ສຶກວ່າມີຄວາມຫຍຸ້ງຍາກຫຼາຍ. ເຈົ້າ ເພາະວ່າເຂົາເຈົ້າແຕ່ສາລະວັນໄປຫາບ້ານເຂົາເຈົ້າກໍ 100 ກວ່າຫຼັກ. ໂອ້ ເຂົາເຈົ້າຈ້າງລົດມາ ເຈົ້າ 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 ມາຮອດອັນບ່ອນທີ່ວ່າປະກວດຮ້ອງເພງ ເຂົາເຈົ້າຖືເຕັນຖືຫຍັງມາ. ເຈມເຫັນກໍເລີຍແບບວ່າມີຄວາມເຫັນໃຈຫຼາຍກັບນັກຮ້ອງຄົນນີ້. ເຈົ້າ ແລ້ວກະສຳຄັນແມ່ນສຽງຫັ້ນແຫຼະ ສຽງ ເຂົາເຈົ້າຮ້ອງເພງມ່ວນຫຼາຍ ແລ້ວກະມີຄວາມພະຍາຍາມ ມີຄວາມຕັ້ງໃຈຫຼາຍ. ຖືວ່າໜຸ່ມຄົນນັ້ນ ແມ່ນ ມີຄວາມຕັ້ງໃຈ ມີຄວາມພະຍາຍາມ ແມ່ນ ແລ້ວກະມັກຮັກແທ້ໆທາງດ້ານສຽງເພງ ແມ່ນ ແລ້ວກະອາດຈະຖືກກັບຊີວິດຂອງເຈມແດ່ ຄືສະໄໝແຕ່ກ່ອນ ແມ່ນ ກ່ອນທີ່ຈະກ້າວມາເປັນນັກຮ້ອງກໍສຸກສົນແບບນີ້ ຫຍັງປະມານນີ້. ແມ່ນແຫຼະ. ສະນັ້ນເຮົາກໍເກີດຄວາມເຫັນໃຈເຊິ່ງກັນແລະກັນ ແລ້ວກໍຢາກຈະປັ້ນ ແມ່ນ ແລ້ວກໍຢາກຈະມອບສຽງເພງໃຫ້. ແມ່ນແຫຼະ ເພາະວ່າຕົ້ນທຶນຂອງເຮົາມັນບໍ່ຄືກັນ. ເຈົ້າ. ຄວາມມັກຮັກ ບາງຄົນອາດຈະມັກຮັກຫຼາຍ ແຕ່ວ່າບາງຄົນກໍອາດຈະຮັກຊື່ໆ ແຕ່ບໍ່ມີຄວາມພະຍາຍາມກໍມີ ເຈົ້າ ແຕ່ຫຼາຍໆຄົນກະມັກຮັກ ແລ້ວກະພະຍາຍາມ ແລ້ວກະຕັ້ງໃຈຫຼາຍ. ເຮົາເຫັນໃຈໃນດ້ານນັ້ນ. ເຈົ້າ. ແມ່ນ ກໍເລີຍວ່າ ແມ່ນ ໄດ້ນັກຮ້ອງມາຄົນໜຶ່ງ ກັບການໄປຮ່ວມປະກອບສ່ວນຮ້ອງເພງກັບງານປະກວດຮ້ອງເພງຂອງ ເຈົ້າ ຄ້າຍທີເຄສາວລາວ. ແມ່ນໆ. ກໍຖືວ່າດີພໍສົມຄວນເນາະ ກັບການຊ່ວຍຊຸກຍູ້ສົ່ງເສີມເນາະ ກັບຄົນລາວເຮົາ ຜູ້ໃດທີ່ວ່າມັກຮັກເພງລາວ ເຮົາກໍຄວນຈະຊ່ວຍກັນ ແມ່ນໆ ໃນການຊຸກຍູ້ສົ່ງເສີມເນາະ ໃຫ້ເຂົາເຈົ້ານັ້ນ ແມ່ນໆ ສານຝັນໃຫ້ ແມ່ນໆ ປາກົດຜົນເປັນຈິງ. ແມ່ນໆ. ກໍຖືວ່າມີຫຼາກຫຼາຍເລື່ອງລາວເນາະ ຈາກໜຸ່ມຄົນນີ້ເນາະ ທີ່ນຳສະເໜີໃຫ້ແຟນເພງນັ້ນໄດ້ຮັບຮູ້ຈັກກັນ. ແຕ່ວ່າໄລຍະນີ້ເນາະ ພວກເຮົາຈະພັກໃຫ້ທຸກທ່ານນັ້ນໄດ້ໄປຮັບຊົມຮັບຟັງສຽງເພງກັນກ່ອນ ກັບບົດເພງໃໝ່ລ່າສຸດຂອງໜຸ່ມຄົນນີ້ ກັບບົດເພງ ຮ້ອງໄຫ້ໃສ່ໜ້າເຟສເນາະ. ຮ້ອງໄຫ້ໃສ່ໜ້າເຟສເນາະ ຈາກໜຸ່ມເຈມປານີ ຈະສ້າງຄວາມບົກບັງມ່ວນຊື່ນ ສ້າງຄວາມປະທັບໃຈແກ່ທຸກທ່ານແນວໃດ ເຊີນທ່ານໄປຮັບຊົມກັນກ່ອນ. ຈັກໜ່ອຍພວກເຮົາສືບຕໍ່ສົນທະນາກັບໜຸ່ມເຈມກັນຕື່ມອີກ. ເຈົ້າ. ລາວຢາກຫຼິ້ນນຳ. ແຕ່ລາວເປັນຜູ້ຍິງໃດ໋ ຈະຫຼິ້ນໄດ້ເທົ່າໃດ? ຖ້າລາວບາດເຈັບຊິໄຫ້ບໍ່? ເພິ່ນຢ້ານເສຍຫວາ ຫຼືຢ້ານເຂົາໄຫ້? ເລີ່ມເກມໄດ້. ຄວາມເຂັ້ມແຂງຈາກພາຍໃນທີ່ທ່ານມອບໃຫ້ ສະແດງອອກມາດ້ວຍຮອຍຍິ້ມຂອງລາວ. Colgate Double Cool Stripe ມີສ່ວນປະສົມຂອງຟູອໍຣາຍ ຊ່ວຍໃຫ້ແຂ້ວແຂງແຮງຈາກພາຍໃນ. Colgate ຊ່ວຍໃຫ້ແຂ້ວແຂງແຮງຈາກພາຍໃນ. ຍິນດີຕ້ອນຮັບທ່ານເຂົ້າສູ່ໄລຍະສຳພາດຈາກທາງລາຍການຂອງເຮົາກັນຕື່ມອີກຄັ້ງໜຶ່ງ. ຜ່ານກັນໄປເນາະ ໜຶ່ງສຽງເພງຈາກສິນລະປິນຮັບເຊີນຂອງພວກເຮົາ ຮ້ອງໄຫ້ໃສ່ໜ້າເຟສ ຈາກໜຸ່ມເຈມປານີ ເປັນບົດເພງທີສອງເນາະ ທີ່ນຳສະເໜີແຟນເພງນັ້ນໄດ້ຮັບຊົມຮັບຟັງກັນ. ຄົງຈະສ້າງຄວາມບົກບັງມ່ວນຊື່ນ ແລະ ກະສ້າງຄວາມປະທັບໃຈແກ່ທຸກທ່ານພໍສົມຄວນ. ກ້າວເຂົ້າສູ່ໄລຍະນີ້ ພວກເຮົາສືບຕໍ່ສົນທະນາກັບໜຸ່ມເຈມກັນຕື່ມອີກ. ເມື່ອກີ້ນີ້ໄດ້ຮັບຊົມກັນໄປກັບຮ້ອງໄຫ້ໃສ່ໜ້າເຟສ. ແມ່ນ. ເຫັນສະແດງເອງເລີຍ. ແມ່ນໆ ສະແດງເອງ. ເປັນຈັ່ງໃດນີ້ ກັບການສະແດງນີ້ຍາກບໍ່? ອໍ ກະຮູ້ສຶກວ່າຍາກ ເພາະວ່າການຖ່າຍທຳນີ້ກະໄປຖ່າຍຢູ່ສາລະວັນບ້ານເຮົາເອງອີກ. ໂອ້ ເຈົ້າ ເຈົ້າ. ແມ່ນ ມີຄວາມຄິດວ່າຢາກໃຫ້ທາງສາລະວັນບ້ານເຮົາມັນເປັນເອກະລັກເລີຍຫັ້ນນະ. ເຈົ້າ. ກະຄືໄດ້ໄປຖ່າຍທາງສວນອົງແກ້ວ ກົງມາດຳ ກະເປັນເອກະລັກ ຜູ້ໃດທີ່ວ່າໄດ້ໄປສາລະວັນກະຕ້ອງ ເຈົ້າ ໄດ້ໄປຖ່າຍຮູບຢູ່ນັ້ນ. ເຈົ້າ ແລ້ວກະມີສວນແຄນແດ່. ເຈົ້າ. ແລ້ວກະມີທົ່ງໄຮ່ທົ່ງນາ ທີ່ວ່າມັນເປັນບ້ານນາຫັ້ນແຫຼະ ຢູ່ແຖວ ອາດຈະເປັນຫຼາຍສະຖານທີ່ທ່ອງທ່ຽວ ແມ່ນ ທາງແຂວງສາລະວັນ ແມ່ນ ທີ່ເຮົາຢາກນຳສະເໜີໃຫ້ແຟນເພງນັ້ນ ແມ່ນ ໄດ້ຮັບຊົມຜ່ານທາງບົດເພງນີ້. ແມ່ນໆ. ສາກໃດຄິດວ່າຍາກທີ່ສຸດນີ້ກັບການສະແດງ? ສາກທີ່ວ່າຍາກທີ່ສຸດກະສາກທີ່ແບບທ່ອນແຣັບ ມີທ່ອນແຣັບ. ເຈົ້າ. ເພາະວ່າເຮົາຕ້ອງເອົາຜູ້ນັກສະແດງ ຜູ້ເປັນຜູ້ປະກອບຫັ້ນນະ ກະມີຢູ່ປະມານສາມຄົນ ສາມຄົນນີ້ແຫຼະ ເຈົ້າ ເຮົາກະຮູ້ສຶກວ່າຍາກພໍສົມຄວນ ເພາະວ່າທັງຜູ້ນັກສະແດງທັງສາມຄົນກະ ເຈົ້າ ບໍ່ຄ່ອຍມີປະສົບການແດ່ ແຕ່ວ່າເຮົາກະເອົາມາປັນ ເພື່ອຢາກໃຫ້ທາງບ້ານເຮົາມີໂອກາດ ເຈົ້າ ແລ້ວກະຢາກໃຫ້ຄົນຮູ້ຈັກເຂົາເຈົ້າຫຼາຍຂຶ້ນຄືເຮົາຫັ້ນແຫຼະ. ອາດຈະເປັນລີລາທ່າທາງການສະແດງອີ່ຫຍັງປະມານນີ້. ແມ່ນແຫຼະ. ໃຫ້ມັນເໝາະສົມ ແລ້ວກະຖືວ່າເບິ່ງ ແມ່ນໆ ຄຶກຄື້ນແດ່ຢ່າງໜ້ອຍໜຶ່ງ. ແມ່ນ ແລ້ວກະ ໃຫ້ມັນເຂົ້າກັບທ່ອນທີ່ວ່າເຮົາແຣັບເລີຍ. ແມ່ນໆ ແລ້ວກະ ຍາກບໍ່ກັບການແຣັບນີ້? ຍາກ ເພາະວ່າທ່ອນແຣັບນີ້ເຮົາເປັນຍາກ ເຮົາຍາກຢູ່ບ່ອນທີ່ວ່າເຮົາໄປຫາສະຖານທີ່ຖ່າຍ. ເຮົາຕ້ອງໄປຫາບ່ອນສະຖານທີ່ທີ່ໃຫ້ມັນເໝາະສົມ ເຈົ້າ ກັບຜົນງານເພງນີ້ ໃຫ້ມັນເຂົ້າກັນກັບເພງນີ້ຫັ້ນນະ. ເຈົ້າ. ເຮົາຕ້ອງໄດ້ໄປເລາະຫາຫັ້ນນະ ເລາະຫາ ມີແດດຮ້ອນອີກ. ເຈົ້າ. ແຕ່ກະຖືວ່າທີມງານກະຊ່ວຍເຕັມທີ່ ຊ່ວຍດ້ວຍໃຈອີ່ຫຼີ. ກະຜ່ານພົ້ນໄປໄດ້ດ້ວຍດີ ແມ່ນໆ ກັບບົດເພງນີ້. ແມ່ນໆໆ. ເຈົ້າ. ແນ່ນອນເນາະ ກັບການເປັນສິນລະປິນເຮົາ ຜ່ານມາ ເຈົ້າ ກະໄດ້ໄປສະແດງຮ່ວມຫຼາຍເວທີດ້ວຍກັນ. ແມ່ນໆໆ. ເຮົາໄດ້ໄປສະແດງຢູ່ໃສຕື່ມອີກແດ່? ສຳລັບງານທີ່ເຈມໄດ້ຮັບມາຜ່ານມາຫຼາຍໆງານເນາະ ກະບໍ່ວ່າຈະເປັນງານໂຊຕາມບໍລິສັດບໍ ຫຼືວ່າງານຄອນເສີດເນາະ ຜ່ານໆມານີ້ກະໄດ້ໄປທາງແຂວງອັດຕະປື. ເຈົ້າ. ຖືວ່າເປັນຄອນເສີດການກຸສົນ ໄປໃຫ້ກຳລັງໃຈທາງພີ່ນ້ອງເມືອງສະໜາມໄຊທີ່ວ່າປະສົບໄພນ້ຳຖ້ວມຫັ້ນແຫຼະ. ເຈົ້າ. ແມ່ນ ກະຖືວ່າໄປລວມນັກຮ້ອງ ນັກສິນລະປິນ ທີມງານທີເຄຊາວລາວເຮົາຫັ້ນແຫຼະ ໄປ. ແມ່ນໆ. ເຈົ້າ. ນອກຈາກນີ້ເດ? ນອກຈາກນີ້ກະໄດ້ໄປ ກະມີຫຼາຍເນາະ ເຈົ້າ ທີ່ວ່າເຈມໄດ້ຮັບງານຜ່ານມາ ກະ ບໍ່ວ່າຈະເປັນງານໂຊຮ້ອງເພງຕາມບໍລິສັດ ເປັນບໍລິສັດຂາຍອອນລາຍບໍເນາະ ເຈົ້າ ເປັນບໍລິສັດຖືວ່າເປີດງານຕະຫຼາດນັດບໍ ເຈົ້າ ແລ້ວກະທັງຕະຫຼາດນັດຢູ່ເມືອງນາຊາຍທອງ ກະຖືວ່າໄດ້ຮ່ວມກັບນັກຮ້ອງນັກສິລະປິນ ເຈົ້າ ທາງຝັ່ງໄທເຮົາ ພີ່ນ້ອງທາງຝັ່ງໄທຫັ້ນແຫຼະ ເຈົ້າ ກະຖືວ່າກະແສຜົນຕອບຮັບກະດີພໍສົມຄວນເນາະ ກະມີຄົນຮູ້ຈັກຫຼາຍຂຶ້ນ. ເຈົ້າ ກໍສະແດງວ່າຮັບງານທົ່ວໆໄປ. ແມ່ນ ແມ່ນໆ ເວລາທີ່ວ່າມີງານສຳຄັນຕ່າງໆ ຖ້າວ່າເຈົ້າພາບ ຫຼືວ່າເຈົ້າຂອງຈັດງານນັ້ນ ຢາກໃຫ້ເຮົາໄປປະກອບສ່ວນມ່ວນຊື່ນນຳ ເຮົາກໍສາມາດໄປໄດ້. ແມ່ນໆໆ ບໍ່ວ່າຈະເປັນງານຕາມບໍລິສັດຫັ້ນແຫຼະ ເຈົ້າ ເພາະວ່າຄູ່ມື້ນີ້ທາງບໍລິສັດອອນລາຍຢູ່ນະຄອນຫຼວງວຽງຈັນມັນຫຼາຍ. ເຈົ້າ. ຖ້າວ່າມີງານທີ່ວ່າເຂົາເຈົ້າ ງານເຂົາເຈົ້າເອີ້ນວ່າງານ OPP ບໍ ເຂົາເຈົ້າກໍຈະຈ້າງເຮົາເປັນຜູ້ນັກຮ້ອງຮັບເຊີນໄປຮ້ອງເພງໂຊ ເຈົ້າ ສອງສາມເພງປະມານນີ້. ແມ່ນ ເຂົາເຈົ້າຈ້າງເຈມກໍໄດ້ໄປ. ເຈົ້າ. ເຈົ້າ. ກໍສະແດງວ່າຮັບງານທົ່ວໆໄປປະມານນີ້. ແມ່ນໆໆ. ໄດ້ປະຈຳວົງດົນຕີບໍ່ນີ້? ບໍ່ ບໍ່ ບໍ່. ບໍ່ປະຈຳເລີຍ. ແມ່ນໆ ເພາະວ່າເຈມຢູ່ສັງກັດ ເຈມຈະບໍ່ຄ່ອຍໄດ້ຮັບງານເອເລັກໂທນ. ເຈົ້າ. ເຈມຮັບແຕ່ງານຮ້ອງເພງໂຊຕາມບໍລິສັດບໍ ຫຼືວ່າງານຄອນເສີດ. ອໍ ແມ່ນ ເຈົ້າ ເຈົ້າ. ແມ່ນລະ. ອາດຈະເປັນງານປະເພດນີ້ທີ່ວ່າເຮົາຮັບແລ້ວກໍສາມາດໄປຮ່ວມສະແດງໄດ້. ແມ່ນໆໆ. ເຈົ້າ. ຖ້າຫາກວ່າແຟນເພງ ຫຼືວ່າມີນັກແຟນລາຍການເຮົາຢາກໄດ້ໜຸ່ມເຈມໄປປະກອບສ່ວນມ່ວນຊື່ນນຳນີ້ເດ ເຈົ້າ ຕິດຕໍ່ພົວພັນໄດ້ຈັ່ງໃດ? ເຈົ້າ ສຳລັບທ່ານໃດທີ່ວ່າສົນໃຈຢາກໄດ້ເຈມໄປຮ້ອງເພງໂຊ ຫຼືວ່າໄປຮ້ອງເພງໂຊງານຕ່າງໆເນາະ ກໍສາມາດຕິດຕໍ່ໄດ້ທາງເຟສບຸກ ເຈມປານີ ຫຼືວ່າທາງເບີໂທເນາະ 020 9920 8998 ເນາະ ສາມາດໂທຫາໄດ້. ເຈົ້າ. ເລື່ອງລາຄາກໍສາມາດລົມກັນໄດ້ເນາະ. ກໍຖືວ່າຕິດຕໍ່ພົວພັນໄດ້ເນາະ ກັບເບີໂທ ແມ່ນໆ ທີ່ກຳລັງຂຶ້ນໜ້າຈໍນີ້. ແມ່ນ. ຮັບທຸກງານເລີຍ. ໂດຍ ແຟນເພງ ໂດຍ ຢາກໃຫ້ໄປປະກອບສ່ວນມ່ວນຊື່ນກໍພົວພັນມາໄດ້. ແມ່ນໆ ລາຄາເປັນກັນເອງ. ແມ່ນໆ ປະມານນີ້ ເປັນກັນເອງແບບສະບາຍໆເລີຍ. ເຈົ້າ. ເປັນຄົນທຳມະດາ. ແຜນການໃນຕໍ່ໜ້ານີ້ເດ ເປັນຈັ່ງໃດກັບການຮ້ອງເພງ ການສືບຕໍ່ຂຽນເພງຂອງເຮົານີ້ເດ? ເຈົ້າ ຖືວ່າຕໍ່ໄປນີ້ກະເຈມກະບໍ່ຢຸດຢັ້ງພຽງສ່ຳນີ້ເນາະ. ເຈົ້າ. ເຈມກະຕັ້ງໃຈພະຍາຍາມເຮັດຜົນງານອອກມາໄປເລື້ອຍໆ ບໍ່ວ່າຈະເປັນການແຕ່ງເພງ ເຈົ້າ. ແຕ່ງເພງຂາຍບໍ ຫຼືວ່າແຕ່ງເພງໃຫ້ຕົວເອງ. ເຈົ້າ. ເຮັດເພື່ອສັງຄົມ ມີຄວາມສຸກ ແລ້ວກະເພື່ອສັງຄົມຍິ້ມໄດ້ເນາະ. ເຈົ້າ. ເຈມກະບໍ່ຢຸດຢັ້ງພຽງສ່ຳນີ້ ກະເຮັດໄປເລື້ອຍໆຫັ້ນແຫຼະເນາະ. ກໍຖືວ່າສືບຕໍ່ເຮັດໄປເລື້ອຍໆ. ແມ່ນໆໆ. ມີການຂຽນເພງອີກ. ເຈົ້າ. ເຮົາຂຽນໄດ້ຫຼາຍເພງແລ້ວບໍ່ປັດຈຸບັນນີ້? ເຈົ້າ ຕອນນີ້ກະມີງານເຂົ້າມາກະສາມສີ່ງານແລ້ວ ທີ່ວ່າເຂົາເຈົ້າຕິດຕໍ່ມາໃຫ້ແຕ່ງເພງ. ແມ່ນ. ແຕ່ວ່າເຈມກະຍັງແຕ່ງ ແລ້ວກະຍັງເບິ່ງຢູ່. ເຈົ້າ. ເປັນຄິວເປັນຄິວ ເພາະວ່າຊ່ວງນີ້ເຈມກະຮັບງານຮ້ອງເພງແດ່. ເຈົ້າ. ແລ້ວກະກັບທຸລະກິດແດ່ຫັ້ນນະ. ແມ່ນ ກໍຕ້ອງ ຖ້າຫາກວ່າ ແມ່ນ ຜູ້ໃດທີ່ຢາກໃຫ້ໜຸ່ມເຈມຂຽນເພງໃຫ້ ຫຼືວ່າມັກຮັກໃນແນວເພງທີ່ວ່າໜຸ່ມເຈມແຕ່ງ ໂດຍ ກໍສາມາດມາພົວພັນ ແລ້ວກໍປຶກສາຫາລືໄດ້. ໂດຍ. ຢາກໃຫ້ແຕ່ງເພງໃນລັກສະນະໃດກໍມາລົມກັນປະມານນີ້. ໂດຍໆ ສາມາດແຕ່ງໃຫ້ໄດ້. ໂດຍເນາະ ສຳລັບຜົນງານເພງເນາະ ສຳລັບຄົນໃດທີ່ສົນໃຈ ເຈົ້າ ຢາກໄດ້ປາຍປາກກາຂອງເຈມແຕ່ງໃຫ້ ກໍສາມາດຕິດຕໍ່ມາໄດ້ ລົມກັນໄດ້ ເປັນກັນເອງເລີຍເນາະ. ຢາກໄດ້ເນື້ອປະມານໃດ ເປັນເພງທີ່ອົກຫັກບໍ່ ຫຼືວ່າມ່ວນຊື່ນບໍ່ ຫຼືວ່າແບບໃດ ກໍສາມາດທັກມາປຶກສາກັນໄດ້ເນາະ. ເຈົ້າ. ຮັບທຸກງານເນາະ ທັງຮ້ອງເພງແດ່ ທັງຂຽນເພງແດ່ ມີຫຼາຍຄວາມສາມາດອີ່ຫຼີ ກັບໜຸ່ມຄົນນີ້ເນາະ. ຝາກໃຫ້ທຸກທ່ານນັ້ນຕິດຕາມຮັບຊົມຮັບຟັງຜົນງານຂອງໜຸ່ມຄົນນີ້ກໍແລ້ວກັນເນາະ ຜ່ານທາງຢູທູບເນາະ ພິມຄຳວ່າເຈມປານີກໍຈະເຫັນຂຶ້ນມາເນາະ ກັບສຽງເພງທີ່ວ່າໜຸ່ມເຈມເປັນຄົນແຕ່ງ ແລ້ວກໍຄົນຂັບຮ້ອງເອງ ຫຍັງປະມານນີ້. ແມ່ນໆ. ທ້າຍນີ້ຝາກຫຍັງກັບມິດຮັກແຟນລາຍການເຮົາ ກໍຄືມິດຮັກແຟນເພງຂອງໜຸ່ມເຈມ ທີ່ຊ່ວຍໃຫ້ກຳລັງໃຈດ້ວຍດີສະເໝີມາກັບລາຍການເຮົາ. ເຈົ້າ ເຈມກໍຕ້ອງຂໍຂອບໃຈທັງແຟນຄລັບ ແຟນເພງທົ່ວປະເທດເນາະ ທີ່ວ່າຄອຍສົ່ງກຳລັງໃຈໃຫ້ນັກຮ້ອງບ້ານນອກຄົນນີ້ເນາະ. ເຈມກໍດີໃຈຫຼາຍ ຕັ້ງແຕ່ຜົນງານເພງທຳອິດຫັ້ນແຫຼະ ເຫດຜົນທີ່ຈາກໄປ ກໍຖືວ່າມີ FC ມີຄົນມັກຮັກທາງດ້ານຜົນງານເພງນັ້ນໄດ້ຫຼາຍເນາະ. ກໍຖືວ່າຂອບໃຈຫຼາຍໆທີ່ຕິດຕາມຈົນຮອດປັດຈຸບັນນີ້ເນາະ. ກໍຖືວ່າເຈມກໍໄດ້ປ່ອຍຜົນງານເພງໃໝ່ ກັບຜົນງານເພງຮ້ອງໄຫ້ໃສ່ໜ້າເຟສເນາະ. ກໍຝາກໃນອ້ອມອົກອ້ອມໃຈທາງແຟນຄລັບທົ່ວປະເທດເນາະ ຊ່ວຍກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນັກຮ້ອງບ້ານນອກຄົນນີ້ແດ່ເດີເນາະ ເພື່ອຈະຜະລິດຜົນງານເພງມາເລື້ອຍໆ. ເຈົ້າ. ໂດຍ. ຝາກໄວ້ກໍແລ້ວກັນເນາະ ກັບໜຸ່ມຄົນນີ້ ເຈມປານີ ໜຸ່ມນ້ອຍຈາກແຂວງສາລະວັນເນາະ. ໃຫ້ທຸກທ່ານນັ້ນຊ່ວຍກັນໃນການຊຸກຍູ້ສົ່ງເສີມໃຫ້ກຳລັງໃຈກັບການຜະລິດສຽງເພງຂອງໜຸ່ມຄົນນີ້ເນາະ. ໃຫ້ທຸກທ່ານ ຊ່ວຍກົດໄລກົດແຊຫຼາຍໆ. ແນ່ນອນ ໄດ້ຮັບກຳລັງໃຈທີ່ດີ ຈະມີຜົນງານເພງໃໝ່ໆ ມາໃຫ້ທຸກທ່ານນັ້ນໄດ້ຮັບຊົມຟັງກັນຕື່ມອີກຄັ້ງໜຶ່ງ. ທ້າຍນີ້ກໍຂອບໃຈເນາະ ກັບໜຸ່ມເຈມ ປານີ ທີ່ໃຫ້ກຽດມາຮ່ວມສຳພາດກັບລາຍການຂອງພວກເຮົາ. ຖືວ່າເປັນຄັ້ງທີສອງເນາະ ກັບການນຳສະເໜີປະສົບການດີໆ ສິ່ງດີໆເນາະ ໃຫ້ແຟນເພງນັ້ນໄດ້ຮັບຮູ້ກັນ. ແລ້ວກໍຂໍອວຍພອນໃຫ້ປະສົບຜົນສຳເລັດກັບໜ້າທີ່ວຽກງານທີ່ປະຕິບັດຢູ່ໃນປັດຈຸບັນນີ້ ພ້ອມດ້ວຍການສ້າງສັນສຽງເພງໄດ້ອອກມາ ກໍຂໍໃຫ້ມີມິດຮັກແຟນເພງຕິດຕາມຮັບຊົມ ແລ້ວກໍໃຫ້ກຳລັງໃຈຫຼາຍໆເນາະ. ຂອບໃຈ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ເໝືອນກັນໄປເນາະ ກັບສິ່ງດີໆຈາກທາງລາຍການທີ່ນຳສະເໜີທ່ານນັ້ນໄດ້ຮັບຊົມກັນໃນອາທິດນີ້ ຖືວ່າເປັນບາດກ້າວທີ່ດີຂຶ້ນອີກລະດັບໜຶ່ງຂອງສິນລະປິນລາວ ຈາກທີ່ເຄີຍມີຜົນງານເພງນຳສະເໜີທ່ານນັ້ນໄດ້ຮັບຊົມຮັບຟັງກັນ ແລ້ວກໍໂດ່ງດັງເນາະ. ຖືວ່າເປັນອີກໜຶ່ງສຽງເພງທີ່ວ່າສ້າງປາກົດການເນາະ ຂອງບົດເພງລາວຂອງພວກເຮົາ ເຮັດໃຫ້ສັງຄົມນັ້ນໄດ້ຮັບຮູ້ກັນຫຼາຍຂຶ້ນ ກັບໜຸ່ມສາລະວັນຄົນນີ້. ສືບຕໍ່ຍອດມາກໍເປັນເພງທີສອງທີ່ນຳສະເໜີທຸກທ່ານນັ້ນໄດ້ຮັບຊົມຮັບຟັງກັນ ໃນບົດເພງຮ້ອງໄຫ້ຊະນະເຟັດ. ກໍຢ່າລືມເນາະ ຊ່ວຍໃນການຊຸກຍູ້ສົ່ງເສີມ ແລ້ວກໍໃຫ້ກຳລັງໃຈເນາະ ກັບສິນລະປິນລາວຂອງພວກເຮົາ ເພື່ອເຂົາເຈົ້ານັ້ນຈະໄດ້ມີກຳລັງໃຈໃນການສ້າງສິ່ງດີໆມາຮັບໃຊ້ສັງຄົມອີກຄັ້ງໜຶ່ງ. ທ້າຍນີ້ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການດ້ວຍດີສະເໝີມາ. ມື້ນີ້ເນາະ ຂ້າພະເຈົ້າພ້ອມດ້ວຍແຂກຮັບເຊີນ ໜຸ່ມເຈມ ປານີ ລາທ່ານຜູ້ຊົມໄປກ່ອນ. ເອົາໄວ້ພົບກັນໃໝ່ໃນອາທິດໜ້າ. ສະບາຍດີ. ສະບາຍດີ. ຊື່ໆກໍໄດ້ ບໍ່ຕ້ອງຕອບດອກເດີທີ່ອ້າຍທັກ ຄັນແມ່ນເຈົ້າບໍ່ຮັກ ບໍ່ຕ້ອງໃຫ້.